ຕົກຂາວບໍ່ ມີກິ່ນບໍ່ ນ້ອງສາວຜູ້ໃດບໍ່ຟິດບໍ່ກະຊັບ ຄວນໃຊ້ໂຕນີ້ເລີຍ. ໝັ້ນໃຈ. ສະບາຍດີ ສະບາຍດີທຸກຄົນເນາະ, ມື້ນີ້ກໍຖືວ່າມາພົບກັບເຈນນີ້ອີກແລ້ວເນາະ. ທີ່ສຳຄັນເລີຍ ເຈນນີ້ມາເທື່ອໃດນີ້ບໍ່ຜິດຫວັງເນາະ ເພາະວ່າເຈນນີ້ມີຜະລິດຕະພັນດີໆມາແນະນຳຢູ່ຕະຫຼອດ. ແລ້ວມື້ນີ້ເນາະ ນີ້ເລີຍ ເຈນນີ້ກໍຖືວ່າມາພັກຢູ່ໂຮງແຮມຫຼູແຫ່ງໜຶ່ງເນາະ, ແຕ່ວ່າສິ່ງທີ່ວ່າເຈນນີ້ຂາດບໍ່ໄດ້ ແລ້ວກໍຕ້ອງຕິດໂຕນຳຕະຫຼອດ ຕ້ອງແມ່ນໂຕນີ້ເລີຍ. ແທນແທນ ໂຕນີ້ເນາະ D5 ເນາະ C Care Mousse ນັ້ນເອງ. ເຊິ່ງວ່າໂຕນີ້ເນາະ ຖືວ່າຫຼາຍໆຄົນ ຜູ້ຍິງເຮົາເນາະ ບາງຄົນນີ້ແບບວ່າຕົກຂາວບໍ່ ມີກິ່ນບໍ່ ແບບນີ້ເນາະ ຫຼືວ່າອັບບໍ່ ກິ່ນອັບຕ່າງໆເນາະ. ສຳລັບໂຕນີ້ແມ່ນເຮົາຄວນເອົາໂຕນີ້ນີ້ຕິດໂຕໄປນຳເລີຍ ເພາະວ່າໂຕນີ້ເນາະ ຖືວ່າສານສະກັດຈາກທຳມະຊາດ ແລ້ວກະເຮັດໃຫ້ແບບວ່າບໍ່ລະຄາຍເຄືອງເນາະ ໂຕນີ້ ບໍ່ແພ້ງ່າຍອີກ ແລ້ວກະມີກິ່ນຫອມໆເນາະ ຫຼືວ່ານ້ອງສາວຜູ້ໃດບໍ່ຟິດບໍ່ກະຊັບແບບນີ້ ຄວນໃຊ້ໂຕນີ້ເລີຍເນາະ ເພາະວ່າມັນຈະລົດກິ່ນອັບໄດ້ດີເລີຍ ແລ້ວກະເຮັດໃຫ້ແບບວ່າການຕົກຂາວຂອງແມ່ຍິງເຮົາເນາະ ບາງຄົນນີ້ຕົກຂາວແລ້ວຕົກຂາວຫຼາຍ ມີກິ່ນອັບ ໂຕນີ້ຊ່ວຍໄດ້ດີເລີຍ. ແລ້ວທີ່ສຳຄັນເນາະ ໂຕນີ້ຈະເປັນແບບວ່າເນື້ອມູດເລີຍ ບໍ່ລະຄາຍເຄືອງອີກເນາະ ຢ້ຳເລີຍວ່າ ໃຊ້ໄດ້ ແລ້ວກະປອດໄພ100%ເນາະ ເພາະວ່າໂຕນີ້ນີ້ສານສະກັດຈາກທຳມະຊາດ ແລ້ວກະບໍ່ລະຄາຍເຄືອງ ທີ່ສຳຄັນຄືມີສ່ວນປະສົມຕ່າງໆ ດຽວເຮົາຈະໄປແນະນຳກັນເລີຍ. ສ່ວນປະສົມ ຫຼື ສານສະກັດໃນ C Care Mousse ດອກດາວເຮືອງ, ຫຍ້າລີແພ, ວ່ານປາໄຫຼເຜືອກ, ສາຫຼ່າຍສີນ້ຳຕານ, ວ່ານຫາງຈໍລະເຂ້. ລາຄາພຽງ390 ບາດ. ແລ້ວເຮົາກໍໄດ້ຮູ້ສ່ວນປະສົມໄປແລ້ວເນາະ ກັບ D5 ນັ້ນເອງເນາະ. ດຽວເຈນນີ້ຈະມາລອງໂຟມໃຫ້ເລີຍເນາະ ວ່າມັນຈະເນື້ອສະມູດສ່ຳໃດ. ດຽວເຮົາທົດລອງກັນເລີຍ. ນີ້ເນາະ ອັນນີ້ຈະເປັນເນື້ອໂຟມຂອງ D5 ເນາະ. ໂຕນີ້ຈະຖືວ່າ ມັນລະມຸນລະໄມເນາະ ແລ້ວກະບໍ່ລະຄາຍເຄືອງອີກ. ຈະມີກິ່ນຫອມອ່ອນໆເນາະໂຕນີ້ ແລ້ວກະເວລາທີ່ວ່າເຮົາລ້າງໄປເນາະ ໂຕນີ້ມັນຈະສະອາດໄດ້ດີ ແລ້ວກະມັນຈະມີແບບເຢັນໆແດ່ໜ້ອຍໜຶ່ງ. ເນື້ອໂຟມເນາະ ກໍຈະເປັນແບບເນື້ອແບບນີ້ ມັນຈະສະມູດດີ ແລ້ວກະໂຕນີ້ບອກໄດ້ເລີຍວ່າສາມາດໃຊ້ໄດ້ເລີຍ ຜູ້ຍິງເຮົາເນາະ ຄວນຕິດໂຕໄວ້ຕະຫຼອດເວລາ. ບອກໄດ້ເລີຍວ່າເນື້ອຄຣີມເນາະ ຫອມໆເລີຍເນາະ ລ້າງໄປແລ້ວສະອາດແນ່ນອນ ແລະທີ່ສຳຄັນຄືລ້າງໄປບໍ່ມີສານຕົກຄ້າງໃດໆເນາະ ມີກິ່ນຫອມ ແລ້ວກະຈະເປັນເຢັນໆແດ່ເນາະ ໂຕນີ້ຊຸ່ມຊື່ນກັບຜິວເລີຍ ຜິວທີ່ເຮົາແບບບອບບາງເນາະ ຂອງຜູ້ຍິງຂອງພວກເຮົາ ໂຕນີ້ຖືວ່າລະອຽດລະມຸນລະໄມຫຼາຍ ກິ່ນຫອມເນື້ອນຸ້ມອີກ. ນີ້ ລ້າງເລີຍ. ໂດຍເນາະ ແລ້ວທ່ານໃດທີ່ວ່າສົນໃຈຢາກເປັນຕົວແທນຈຳໜ່າຍ ຫຼືວ່າຢາກຮູ້ລາຍລະອຽດເພີ່ມເຕີມເນາະ ກ່ຽວກັນກັບ D5 C Care Smooth ໂຕນີ້ເນາະ ຢ່າລືມເຂົ້າໄປຕິດຕາມທາງເພຈຂອງເພິ່ນໄດ້ເນາະ ຫຼືວ່າເຂົ້າໄປຕິດຕາມໂປຣໂມຊັນດີໆໄດ້ເດີເນາະ. ເຈນນີ້ແນະນຳເລີຍ ຂອງດີແທ້ຕ້ອງລອງ. ຢ່າລືມເນາະ ໃຜທີ່ວ່າຢາກຮູ້ລາຍລະອຽດ ຫຼືວ່າຢາກຮູ້ສິ່ງດີໆຈາກທາງເຈນນີ້ເນາະ ຢ່າລືມຕິດຕາມເຈນນີ້ໄດ້ທາງນີ້ເລີຍເນາະ ລາຍການຂອງລາວໄລເດີ. ສຳລັບອາທິດໜ້າເນາະ ເຈນນີ້ມີສິ່ງດີໆແນວໃດນັ້ນມາບອກຕໍ່ ຢ່າລືມຕິດຕາມກັນໃຫ້ດີໆເນາະ. ແຕ່ວ່າຕອນນີ້ເຈນນີ້ຂໍຕົວໄປກ່ອນ ບາຍບາຍ ແລ້ວເຈີກັນໃໝ່.